ຮົາໄປເບິ່ງບາງເທື່ອວ່າເຂົາຮັບສະໝັກພະນັກງານແຖວນັ້ນນະທຸກຄົນເນາະ ກະໄປສະໝັກເລີຍນະ. ລົດໜັກມາຖ້າ ຊັ່ງນ້ຳໜັກຢູ່ພີ້ ໝົດແລ້ວ. ມັນກະອຽວກະໄດ້ນະ ວ່ານີ້ນະ. ມີກ້ອຍປາທຸກຄົນ ແລ້ວກະສົ້ມຜັກ ແລ້ວກະແກງເນາະ ແກງປາໃສ່ເຫັດຫູໜູ. ຮັລໂຫຼ ສະບາຍດີທຸກຄົນ, ວັນນີ້ກໍມາພົບກັບນ້ອງຟ້າສາວລາວເນາະ ຫຼືວ່າລິນຟ້ານັ້ນເອງ. ທຸກຄົນ ມື້ນີ້ຫັ້ນນະ ຊົງຕົກວຽກຄັກໆເລີຍເດ້. ມື້ນີ້ວັນທີ 27 ເດືອນ 12 ປີ 2568 ເນາະ ຫຼືວ່າປີ 2025 ທຸກຄົນ. ຄືດ້ານນະງຽບແຮງເລີຍຕອນນີ້ຫັ້ນນະ. ຟ້າກໍຄືບໍ່ຮູ້ວ່າມັນເປັນມື້ສຸດທ້າຍທີ່ຈະຕ້ອງມາເຮັດວຽກຢູ່ນີ້ບໍ່ເນາະ, ແຕ່ກະຂໍອັດຄລິບໄວ້ເປັນຄວາມຊົງຈຳໄວ້ລົງທຸກຄົນ ວ່າຄັ້ງໜຶ່ງກໍໄດ້ມາເຮັດວຽກຢູ່ນີ້ເນາະ. ລົດຢູ່ດ່ານຕອນນີ້ກໍຄືບໍ່ມີຈັກຄັນເລີຍທຸກຄົນ. ດ່ານກໍເປັນສີງຽບໆຢູ່ເລີຍມື້ນີ້ເນາະ. ມິດຈີລີ ຜູ້ໃດກະຫາຍໄປໃສໝົດບໍ່ຮູ້. ຟ້າຫັ້ນນະ ມາມື້ນີ້ບໍ່ທັນຮູ້ ຫົວໜ້າກໍບອກມາເບິ່ງວ່າເພິ່ນຊິເຮັດຈັ່ງໃດເນາະ, ເພາະວ່າແມ່ນຢູ່ວ່າເພິ່ນເປີດຂົວ ແຕ່ວ່າບໍ່ເຫັນແຈ້ງໃຫ້ແພເຮົາຢຸດນະ. ແຕ່ກະງຽບອີ່ຫຼີ ມື້ເຊົ້ານີ້ລົດເຂົ້າມາຫຼາຍຢູ່ໃດ໋ ແຕ່ວ່າເຂົາທະຍອຍໆໄປຂົວໝົດເລີຍ. ຕອນຫຼິວມາແຕ່ເຊົ້າເນາະ ມາຮອດແລ້ວກະມື້ໜຶ່ງລົດກໍຄືອອກ ພາກັນອອກໆໆໄປເລີຍ ຄືແບບເພິ່ນໜ້າຈະໃຫ້ໄປອອກຢູ່ຂົວພຸ້ນເລີຍນະທຸກຄົນ. ມັນກະວິວໆຢູ່ເດ້ທຸກຄົນເນາະ ຄືແບບຟ້າກະເຮັດວຽກຢູ່ນີ້ມາດົນແລ້ວເນາະ ຕັ້ງແຕ່ປີ 2022 ຈົນດຽວນີ້ກະປີ 2025 ໝົດປີແລ້ວທຸກຄົນ. ເຮົາເຮັດວຽກຢູ່ນີ້ກະດົນເຕີບແລ້ວຊີ້ນະ ຖ້າວ່າບໍ່ດົນກະ ມັນກະແບບຜູກພັນຢູ່ນີ້ມາເອົາຫຼາຍແລ້ວເນາະທຸກຄົນເນາະ. ເວລາທີ່ເຮົາຊິອອກ ເຮົາກະຮູ້ສຶກວິວໆຢູ່ເດ້. ທຳອິດກະຄິດວ່າໜ້າຈະແບບແລ້ວມື້ນີ້ລະບໍ ປະມານນີ້ຫັ້ນນະ ໜ້າຈະບໍ່ໄດ້ມາລະບໍ, ແຕ່ວ່າເຮົາກໍຕ້ອງມາເຄຍວຽກເຄຍງານອັນທີ່ແບບຍັງຄ້າງຄາອີ່ຫຍັງເນາະ. ແຕ່ວ່າຫົວໜ້າກໍຍັງບໍ່ໄດ້ແຈ້ງວ່າ ຖ້າເບິ່ງໝົດມື້ນີ້ເພິ່ນວ່າກັນຈັ່ງໃດ. ຟ້າກໍຍັງບໍ່ຮູ້ວ່າມັນຊິເກີດຫຍັງຂຶ້ນຕໍ່ໄປເລີຍໃນອີກມື້ນີ້ ໝົດມື້ນີ້ຫັ້ນນະ. ແຕ່ກໍຊິເກັບພາບບັນຍາກາດແຕ່ລະຊັອດແຕ່ລະຊັອດໄວ້ເປັນຄວາມຊົງຈຳເນາະທຸກຄົນເນາະ. ຄືວ່າແຫຼະ ມັນກະຜູກພັນຢູ່ນີ້ມາຫຼາຍ, ແຕ່ວ່າທຸກຢ່າງເນາະ ມັນກະຕ້ອງມີການຈາກລາທຸກຄົນ. ເຮັດວຽກຢູ່ໃສດົນສ່ຳໃດກະມື້ໜຶ່ງກະຕ້ອງໄດ້ຈາກລາ. ຄືມື້ວານນີ້ກະວັນທີ 26 ເນາະ ເພິ່ນເປີດຂົວວັນທີ 25 ແລະ ວັນທີ 26 ຫັ້ນກະແພກະຍັງໄດ້ອອກຢູ່ເນາະທຸກຄົນເນາະ. ແຕ່ມື້ນີ້ຫັ້ນວັນທີ 27 ເພິ່ນຂຽນລົງວ່າໃຫ້ນຳໃຊ້ ທົດລອງໃຊ້ແລ້ວເນາະ ເປັນທາງການ ຈຶ່ງວ່າບໍ່ມີລົດມາຈັກຄັນນີ້ແຫຼະທຸກຄົນ. ແຕ່ວ່າຍັງບໍ່ຮູ້ວ່າເປັນຈັ່ງໃດເລີຍ ຮູ້ແຕ່ວ່າງຽບແຮງດ່ານມື້ນີ້ຫັ້ນນະ. ຟ້າກະກຽມແລ້ວເດ້ວ່າຊິໄປສວນ ແຕ່ງເຄື່ອງໄປມາວຽກ ແຕ່ວ່າຊິໄປສວນໄປກົ່ນມັນຊ່ອຍແມ່ເນາະ ເພາະວ່າພໍດີເພິ່ນກົ່ນມັນມື້ນີ້ຫັ້ນນະ ຫຼົກມັນໄປຂາຍມື້ນີ້. ແຕ່ວ່າເຮົາກະມາເບິ່ງນີ້ກ່ອນວ່າເປັນຈັ່ງໃດ ສະພາບສະຖານະການເປັນຈັ່ງໃດ. ທຸກຄົນ ຮູ້ສຶກເສົ້າເລີຍ ມັນຮູ້ສຶກແບບເສົ້າໆແປກໆຫັ້ນນະ. ຕອນນີ້ແຮ່ງຢູ່ຄົນດຽວຊ້ຳເນາະ ເພາະວ່ານ້ອງລິງກະຍັງບໍ່ທັນໄດ້ມາ ແລະກະຫຼິວຫັ້ນກະຄືເຂົ້າໄປເຮືອນເນາະ ໄປວຽກຢູ່ເຮືອນໜ້ອຍໜຶ່ງ. ຕອນນັ້ນເພິ່ນກະມາຮອດກ່ອນຫັ້ນແຫຼະ ແລະມາມື້ເຊົ້ານີ້ນະ ເພິ່ນເຫັນລົດຫຼາຍ ເພິ່ນລະເຂົ້າມາກ່ອນນ້ອງຫັ້ນນະ. ເພິ່ນມາແລ້ວກະບຶດໜຶ່ງມາຮອດປຸບ ລົດກະຂີ່ອອກໄປ ອອກຈາກດ່ານໂຄ້ງອອກໄປ ໄປຂົວວ່າຊັ້ນ. ແລະເພິ່ນກະແຊັດມາວ່າ ເອີຍຟ້າ ເຮົາເຂົ້າມາດ່ານຫັ້ນນະ ເຫັນລົດຫຼາຍກະເລີຍວ່າມາເບິ່ງ ແລະບຶດໜຶ່ງແລ້ວເຂົາລະຫຼັ່ງອອກ ຫຼັ່ງອອກເລີຍ ເຂົາໄປຂົວໝົດວ່າຊັ້ນ. ຟ້າກະ ໂອ້ ມັນໜ້າຈະໄດ້ຕົກງານອີ່ຫຼີແລ້ວແຫຼະ ເວົ້ານຳກັນນະ ແຊັດຫາກັນຫັ້ນນະ. ແລະໜ້ອຍໜຶ່ງກະ ຟ້າກະເຂົ້າມາເນາະ ເຂົ້າມາອອບຟິດກະນ້ອງລິວຫັ້ນລະແມ່ນ ເພິ່ນອອກໄປແລ້ວ ເພິ່ນອອກໄປເມືອເຮືອນໜ້ອຍໜຶ່ງເນາະ ແລະໃຫ້ພໍ່ລາວເປັນຄົນເຝົ້າຖ້າ. ອັນນີ້ຫັ້ນ ພໍ່ລາວກະຄືອອກໄປຊອກກິນເຂົ້າແລ້ວເນາະ ກະເຫຼືອແຕ່ຟ້າຜູ້ດຽວທີ່ຍັງນັ່ງຢູ່ນີ້ນະທຸກຄົນ ນັ່ງຊຶງຢູ່ເບິ່ງວ່າມັນເປັນຈັ່ງໃດເນາະ. ດຽວນີ້ຫາເບິ່ງສະພາບນະການ ສະຖານະການຕອນນີ້ ດຽວເປັນຈັ່ງໃດກະຊິຄ່ອຍເກັບຄລິບໄວ້ໃຫ້ຫຼາຍໆທຸກຄົນເນາະ ເພື່ອມາຕັດໃຫ້ທຸກຄົນເບິ່ງວ່າບັນຍາກາດມື້ນີ້ ວັນທີ 27 ເດືອນ 12 ປີ 2025 ຫຼືວ່າປີ 68 ຄືຈະເປັນມື້ສຸດທ້າຍຂອງການເຮັດວຽກນີ້ແທ້ຫຼືບໍ່. ວັນນີ້ທຸກຄົນກໍຄືພາກັນຊິອອກໄປເບິ່ງຂົວເນາະ ວ່າມີອີ່ຫຍັງແດ່ ເພາະວ່າຢູ່ນັ້ນກໍຄືບໍ່ມີລົດບໍ່ມີວຽກແຫຼະ ກໍເລີຍວ່າຊິພາກັນໄປເບິ່ງຂົວວ່າເພິ່ນເຄື່ອນໄຫວກັນຈັ່ງໃດແຫຼະເນາະ. ແມ່ໝວຍເພິ່ນພາໄປທຸກຄົນ ເໝີຍເປັນຄົນຂັບລົດເນາະ. ເຮົາໄປເບິ່ງບາງເທື່ອວ່າເຂົາຮັບສະໝັກພະນັກງານແຖວນັ້ນນະທຸກຄົນເນາະ ກະໄປສະໝັກເລີຍນະ. ເປີດງານ ໄປຕາມລົດເກັງ ໄປຕາມລົດເກັງເລີຍ. ນີ້ໃກ້ຮອດແລ້ວ ໄດ້ໄປນຳເຂົາ ເຂົາໃຫ້ອອກເວນຢູ່ແລ້ວ. ນີ້ ອ້ອມ ອ້ອມ ອ້ອມຢູ່ແລ້ວ. ໂອ້ ບໍ່ທໍ່ໄປຂ້າມເມືອໄດ້ເດນີ້. ບາງມ້ອຍດຽວມັນທ່ຽວດູມັນກັບອັນນັ້ນ ດຽວກະລຶງ. ມັນຕ້ອງມີໄຟແດງ ອ້ອມວົງວຽນບາດໜຶ່ງກ່ອນ. ແມ່ນ ລົດມາແຕ່ທາງນັ້ນ. ຕໍ່ໄປເຂົາຕ້ອງໃຊ້ໄຟແດງ. ເອື້ອຍໄປ ເຈົ້າເອື້ອຍໄປ ເອີ. ເຂົາເຂົ້າຂົວແລ້ວນີ້ ເຂົາເຂົ້າຂົວແລ້ວນີ້ ເຂົ້າຂົວຄັນນີ້. ລົດຊາວະ ຄືລົດຊາຍ. ຜູ້ສາວລາວກໍໄປດ້ານແລ້ວ ລາວເຂົ້າກັບເລີຍ. ເຮົາກໍໄປເລີຍ ທາງເຂົ້າ. ຕ້ອນຮັບເພິ່ນກັບນ້ຳແຊງເດີ ລາວໄທ ນ້ຳແຊງບຶງການແລ້ວ. ຍິນດີຕ້ອນຮັບເນາະ. ທາງເຂົ້າດ້ານອາຄານສຶກສາ ບ່ອນຈອດລົດບັນທຸກ ເດ້ ເພິ່ນກໍບອກເດ້ ບ່ອນຈອດລົດ ອາຄານສຶກສາ ທາງເຂົ້າດ້ານ. ເອົາ ເດ້ ທາງເຂົ້າດ້ານໄປທາງ ເດ້ ລົດໜັກຢູ່ພຸ້ນເດ້ພວກເຈົ້າ. ໄປ ເຮົາໄປເບິ່ງ ລົດໜັກຢູ່ພຸ້ນ ລຽນກັນຢູ່ພຸ້ນນະ ຈົນໄປແລ້ວ ຢູ່ແຈພຸ້ນນະ. ເປົ່າໄປແຕ່ເຊົ້າພຸ້ນນະ ແລ້ວເຂົາປ່ອຍແລ້ວຈັ່ງວ່າ. ອ້າວ ເຮົາໄປລ້ຽວ ລ້ຽວ ເບິ່ງກ່ອນ ລົດເມ ລົດສ່ວນຕົວ ລົດສ່ວນຕົວໄປທາງໃດ ຊື້ເລີຍດິ ໄປຖ່າຍຮູບດູ ຊື້ ລ້ຽວເຂົ້າ ອັນລ້ຽວອອກ ມາ ທຸກຄົນ ລົດໜັກມາຖ້າຊັ່ງນ້ຳໜັກຢູ່ພີ້. ເອີ ມັນກໍລ້ຽວກໍໄດ້ນະ ວ່ານີ້ນະ. ໂອ້ ສາມລໍ້ກໍຍັງມາພີ້ໝົດແລ້ວ. ເອົ້າ ມັນຍັງເມື່ອຍ ມັນອ້ຽວ ອ້ຽວ ເຂົາບໍ່ໃຫ້ເຂົ້າ. ເອົ້າ ແມ່ນຫວາ ຄົນນອກ. ເອົ້າ ເປັນຫຍັງຄົນນອກບໍ່ໃຫ້ເຂົ້າ? ຢູ່ໃສວ່າເຂົາບໍ່ໃຫ້ເຂົ້າ? ຢາກໄປເບິ່ງຂົວ ເຂົາຂຽນຢູ່ຫັ້ນເດ. ບໍ່ ເຮົາໄປເບິ່ງຂົວບໍ່ໄດ້ວ່າຊະ. ເຂົາຊັ່ງນ້ຳໜັກແລ້ວເຂົາກໍຂ້າມຜ່ານເລີຍນະ. ເຂົາຊິຂ້າມໄປຖ່າຍໜັງສື ໄດ້ມາເບິ່ງແຕ່ໜ້ອຍດຽວທຸກຄົນ ເພາະວ່າເພິ່ນບໍ່ທັນໄດ້ໃຫ້ເຂົ້າໄປເນາະ. ຢາກເຫັນວ່າລົດ ຢາກເຫັນວ່າລົດຊື່ໆເນາະ. ລົດເຫຼັ້ນລົດໄປ ບໍ່ແມ່ນເພາະວ່າລົດໜັກກໍໃຫ້ໄປແທ້. ລົດໜັກກໍມາຢູ່ພີ້ໝົດແລ້ວ. ເຂົາຊັ່ງນ້ຳໜັກ ກັບອັນນີ້ທຸກຄົນ ລົດຂອງເຈ້ເພັດ ເຂົ້າໄປບໍ່ໄດ້. ຢ້ານແລ້ວ ມັນເຈ້ນຸດຂອງອັນ ນີ້ທຸກຄົນ ເພິ່ນຂຽນວ່າປິດດ່ານຊົ່ວຄາວ ໃຫ້ໄປໃຊ້ບໍລິການຢູ່ຂົວມິດຕະພາບລາວໄທແຫ່ງທີ 5 ເນາະ. ຂໍຂອບໃຈ. ບໍ່ມີລົດຈັກຄັນເລີຍເດີ. ຄືແບບບໍ່ມີຄົນ ບໍ່ມີລົດເລີຍທຸກຄົນ. ຄືຕອນນີ້ຟ້າກໍຄືກັບມາດ່ານແລ້ວເນາະທຸກຄົນເນາະ ແລ້ວກໍໄປເບິ່ງອັນໂຕທີ່ເພິ່ນຂຽນຕິດໄວ້ວ່າ ປິດດ່ານຊົ່ວຄາວ ໃຫ້ໄປໃຊ້ບໍລິການຢູ່ຂົວ 5 ພຸ້ນເລີຍເນາະ. ມັນອອກ 92 ມື້ນັ້ນ ທຸກຄົນ ຄືຢູ່ດ່ານກໍຄືຟ້າມາຮອດອັນບ່ອນກົນມັນອີ່ແມ່ເນາະ ມາສວນ ຢູ່ພຸ້ນບໍ່ມີລົດ ແລ້ວກໍເລີຍມານີ້ທຸກຄົນ ມາຮອດພໍດີກິນເຂົ້າທຸກຄົນ ພາກັນກິນເຂົ້າ ຮອດພໍດີຍາມກິນເຂົ້າເລີຍ. ມີກ້ອຍປາທຸກຄົນ ແລ້ວກໍສົ້ມຜັກ ແລ້ວກໍແກງເນາະ ແກງປາໃສ່ເຫັດຫູໜູ ຜັກກັບອີ່ຫຍັງ. ເບິ່ງໃຫ້ເຖົ້າເດີ ຂ້ອຍຟ້າວໄປອັນວັດ ໄປມາລຸງມູງງາງ ມື້ນີ້ບໍ່ມີເງິນລົງໃຕ້ນະ ປີນລົງກະຕ່າ ມີຈະໄຜ ໃສຈະບອກວ່າເຖົ້າເຈົ້າ. ມື້ນີ້ກະຟ້າຈະໄດ້ຢຸດຄລິບພຽງເທົ່ານີ້ເນາະ ໄວ້ມື້ໜ້າຈຶ່ງມາຖ່າຍກົ້ນມັນເນາະ. ກົ້ນມັນມື້ນີ້ຫັ້ນສວຍເລີຍທຸກຄົນ ມາຫັ້ນນະ. ດຽວເບິ່ງມື້ອື່ນ ແລ້ວຟ້າຈຶ່ງຊິອັນມາຖ່າຍໃຫ້ເບິ່ງໃໝ່ເນາະ. ມື້ນີ້ຟ້າລາໄປກ່ອນເດີ ບາຍບາຍ.